ສະບາຍດີ ອາຈານນິບູລາກັບອາປຶງ. ມື້ນີ້ແທນຂໍນຳສະເໜີເມນູທີ່ຄົນຜູ້ນ້ອຍເຮົາມັກກິນໃນທຸກໆລະດູການ ເຊິ່ງໝາກທີ່ທຸກຄົນເຫັນຢູ່ຕອນນີ້ ເພາະຜູ້ນ້ອຍເອີ້ນວ່າຊິໂປສີ. ບໍ່ຮູ້ວ່າຢູ່ທາງພາກໃຕ້ພາກກາງເພິ່ນມີຊື່ເອີ້ນວ່າແນວໃດ ສາມາດຄອມເມັນບອກແທນໄດ້ເດີ້. ສຳລັບແທນກໍບໍ່ໄດ້ກິນມາດົນແລ້ວ ຕັ້ງແຕ່ສະໄໝຍັງນ້ອຍໆຢູ່ບ້ານພີ້ແຫຼະ. ຫາກິນຍາກຢູ່ໃດ໋ພີ່ນ້ອງ ມັນຢູ່ປ່າດົງລຶກເນາະ. ກ່ອນອື່ນເບິດເຮົາກໍຈະທຳການກໍ່ໄຟເນາະ ແລ້ວກໍຈະມາຕຳເຂົ້າເບືອ ຫຼັງຈາກນັ້ນແລ້ວກໍໄປຊອຍຊີ້ນໝູ ເພື່ອເອົາມາຜັດໃຫ້ມັນຫອມເນາະ. ລະຫວ່າງທີ່ຖ້ານ້ຳຟົດຢູ່ ເຮົາກໍຈະທຳການໄປປອກໝາກຊິໂປສີເນາະ. ພາສາລາວແທນກໍບໍ່ຮູ້ເດີ້. ປອກໝາກອັນນີ້ຖືວ່າຄ່ອນຂ້າງທີ່ຈະແຂງເດ້ ຖ້າບໍ່ຊຳນານກໍອາດຈະບາດມືໄດ້ເນາະ. ຫຼັງຈາກປອກແລ້ວແລ້ວ ເຮົາກໍຈະມາທຸບເດ້ພີ່ນ້ອງ. ກໍບໍ່ລົງກົ້ນ ຕູວານີ້ກໍຕາ ຕົງກັນກໍຕູວານີ້ ຕູໜຸ່ມເປັນກະເຈື່ອເນາະ ຊອຍ ແລ້ວກໍຈະມາຊອຍລະອຽດເນາະ ຊອຍພໍອັນຕອນເປັນຕາກິນຫັ້ນແຫຼະ. ແລ້ວກໍເຮົາກໍຈະທຳການໄປຕົ້ມເນາະ ຕົ້ມໃຫ້ມັນຟົດ ເພື່ອໃຫ້ນ້ຳແຊບນ້ຳນົວຂອງເຮົາຫັ້ນອອກກ່ອນ ແລ້ວກໍຈຶ່ງປິດທ້າຍດ້ວຍໃສ່ໝາກແຄນເນາະ ແລ້ວກໍລົງເຂົ້າເບືອ ຕົ້ມໃຫ້ສຸກ ແລ້ວກໍຕັກໃສ່ຖ້ວຍ. ໂອ້ ກິ່ນຫອມຫຼາຍພີ່ນ້ອງ ເປັນເມນູທີ່ດົນໆເທື່ອໜຶ່ງໄດ້ກິນເນາະ ກິນຍາມໃດກໍແຊບຄືເກົ່າ. ມື້ນີ້ກໍຖືວ່າມີແມ່ມາກິນນຳ. ລາກໂຜເບ ປີນົກເປືອ ມາເດີ້ພີ່ນ້ອງເນາະ ກິນນຳກັນ. ຍາມນີ້ໜຸ່ມກູບາຍຫາທີ່ຈະຈຽວຄວາມສຸກຈາວາປີນົກເປືອ ນົກເປືອມາປີໃໝ່ ບ້າມົວທີ່ຈາຢາຈາວາແຫຼມຢາຈາຫຍັງກໍຄົງມາທູ ເກົາຫົວແລແນ່ ເປກາປະຄົງທົນແນ່ ບ້າມົວແນ່ ຫາຈະແລ້ວມາທູເປປີນົກເປືອ ໜູເຈົ້າຄິດບໍ່ມີອັນນັ້ນແຫຼະແມ່ເອີຍ ຍາມເຈົ້າຄິດແລ້ວແມ່ເບຍເປ. ເດົາຫັນເບົາກຸມ ສູ່ຄິດສູ່ຍາເຕົາຫຼາຍກາ.